ປະກັນສຸຂະພາບຈຳເປັນບໍ່? ບອກເລີຍວ່າຈຳເປັນຫຼາຍ, ເນື່ອງຈາກວ່າຄ່າປິ່ນປົວຮັກສາ, ຄ່າແພດໝໍ, ຄ່າອຸປະກອນການແພດປັດຈຸບັນ, ລອງນຶກພາບເບິ່ງ ຖ້າຫາກວ່າເຮົາເປັນໂລກຮ້າຍແຮງ, ຕົວຢ່າງ ເປັນມະເຮັງ, ໂລກຫົວໃຈ, ພະຍາດໄຂ່ຫຼັງ, ໂລກຕັບ, ຄວາມດັນ, ເບົາຫວານ, ການເຈັບຫຼັງ, ເຈັບແອວ. ເຊິ່ງຖ້າຫາກວ່າຜູ້ໃດຜູ້ໜຶ່ງເປັນພະຍາດໃດໜຶ່ງທີ່ຂ້າພະເຈົ້າເວົ້າມານີ້, ເຮົາມີເງິນກຽມໄວ້ພຽງພໍແລ້ວບໍ່ສຳລັບການປິ່ນປົວຮັກສາ? ລອງນຶກພາບເບິ່ງວ່າເຮົາຈະເອົາເງິນຫ່ວງໃດ, ເຮົາຈະເອົາເງິນມາແຕ່ໃສໃນການໄປໃຊ້ຈ່າຍເພື່ອປິ່ນປົວຮັກສາພະຍາດຕ່າງໆນັ້ນ, ເຊິ່ງແຕ່ລະຢ່າງລ້ວນແຕ່ເປັນພະຍາດທີ່ຕ້ອງໃຊ້ເງິນຫຼາຍທັງນັ້ນ. ເຖິງແມ່ນວ່າເຮົາມີເງິນໄວ້ 10 20 ລ້ານ, 50 ລ້ານ ຫຼື 100 ລ້ານ, ຄົງບໍ່ມີໃຜຄາດຫວັງໃຫ້ເງິນຈຳນວນນັ້ນນະ ຕ້ອງໄປໃຊ້ເພື່ອຊື້ສຸຂະພາບຄືນມາ ຫຼືຕ້ອງໄປຈ່າຍໃຫ້ໂຮງໝໍ, ແມ່ນຫຼືບໍ່? ເພາະເຊື່ອວ່າແຕ່ລະຄົນຫາເງິນມາ, ກ່ອນຈະໄດ້ເງິນມາບໍ່ແມ່ນເລື່ອງງ່າຍ. ແຕ່ວ່າຄົງບໍ່ມີໃຜດອກທີ່ຕັ້ງໃຈຫາເງິນມາເພື່ອເອົາໄປໃຊ້ຈ່າຍໃຫ້ໂຮງໝໍ, ແມ່ນຫຼືບໍ່? ແຕ່ເມື່ອເຖິງຄາວຈຳເປັນ, ຄ່າໃຊ້ຈ່າຍທີ່ເຮົາບໍ່ສາມາດປະຕິເສດໄດ້ ກໍຄືການປິ່ນປົວຮັກສາສຸຂະພາບ ຈະອອກມາຫຼາຍ ຫຼື ໜ້ອຍພຽງໃດກໍຕາມ, ເຮົາບໍ່ສາມາດໄປຕໍ່ລອງໂຮງໝໍໄດ້, ໝົດເທົ່າໃດກໍຕ້ອງໄດ້ຈ່າຍ. ເຖິງແມ່ນໃນຕອນນັ້ນອາດຈະບໍ່ມີເງິນ, ແຕ່ແນວໃດກໍຕາມ, ຕ້ອງໄດ້ຊອກ, ຕ້ອງໄດ້ຫາທຸກວິທີທາງ, ບາງທີກໍອາດຕ້ອງໄດ້ຂາຍຊັບສິນ, ຈຳນຳຊັບສິນ ເພື່ອໃຫ້ໄດ້ເງິນມາໄປຈ່າຍຄ່າປິ່ນປົວຮັກສານັ້ນ, ຖ້າຫາກເຮົາບໍ່ມີປະກັນສຸຂະພາບ. ອັນນີ້ແຫຼະຄືຄວາມຈຳເປັນທີ່ເຮົາຕ້ອງມີປະກັນສຸຂະພາບໄວ້. ຖ້າຫາກເຮົາມີປະກັນສຸຂະພາບ, ເຮົາຈະມີຄວາມອຸ່ນໃຈບໍ່ຫຼາຍກໍໜ້ອຍ, ເພາະວ່າຢ່າງໜ້ອຍເຮົາກໍຮູ້ຢູ່ໃນສັນຍາຂອງປະກັນວ່າຄ່າປິ່ນປົວເຮົາຕໍ່ປີໜຶ່ງເທົ່າໃດ ທີ່ບໍລິສັດປະກັນຕ້ອງຮັບຜິດຊອບ. ເຮົາຮູ້ຢູ່ໃນສັນຍາເປັນຈຳນວນເງິນທີ່ແນ່ນອນຢູ່ແລ້ວ. ເຊັ່ນວ່າ ຖ້າເປັນແຜນໜຶ່ງ, ຄ່າປິ່ນປົວແຕ່ລະປີກໍມີໄວ້ແລ້ວ 300 ລ້ານ. ປຽບສະເໝືອນວ່າ ຖ້າໄດ້ຍ່າງເຂົ້າໂຮງໝໍ ແລະ ມີປະກັນສຸຂະພາບ, ກໍເໝືອນກັບວ່າຖືເງິນ 300 ລ້ານນັ້ນເຂົ້າໄປໂຮງໝໍ. ອັນນີ້ຈະມີຄວາມອຸ່ນໃຈ ແລະ ເຮົາກໍສາມາດເລືອກໂຮງໝໍໄດ້. ຖ້າເປັນແຜນສອງ, ຄ່າປິ່ນປົວຕໍ່ປີ 600 ລ້ານກີບ, ສາມາດເຂົ້າຮັກສາຢູ່ໂຮງໝໍໃດກໍໄດ້. ຖ້າເປັນແຜນສາມ, 900 ລ້ານກີບຕໍ່ປີ. ຖ້າເປັນແຜນສີ່, ຄ່າປິ່ນປົວຮັກສາຕໍ່ປີ 1,500 ລ້ານກີບ. ລູກຄ້າເລືອກເຮັດແຜນໃດກໍໄດ້, ຂຶ້ນກັບຄວາມຕ້ອງການຂອງແຕ່ລະຄົນ, ຢາກມີໜ້ອຍ ຫຼື ຢາກມີຫຼາຍສ່ຳໃດ. ຖ້າຫາກໄດ້ໄປໃຊ້ໂຮງໝໍ, ກໍບໍ່ຕ້ອງກັງວົນເງິນຄຳຢູ່ໃນຄອບຄົວ, ໂດຍເຮົາມີປະກັນທີ່ເປັນຜູ້ທີ່ຈະໄປຈ່າຍໃຫ້. ເຂົ້າປະກັນບໍ່ໄດ້ເຮັດໃຫ້ເຮົາເປັນພາລະ. ເຂົ້າປະກັນບໍ່ໄດ້ແມ່ນລາຍຈ່າຍທີ່ສິ້ນເປືອງ. ເຂົ້າປະກັນຄືການໂອນຍ້າຍຄວາມສ່ຽງ, ຄືການວາງແຜນຈັດການຄວາມສ່ຽງ. ຄວາມສ່ຽງທີ່ມື້ໃດມື້ໜຶ່ງຄົນເຮົາຕ້ອງເຈີ ຕ້ອງພົບແນ່ນອນຢູ່ແລ້ວ. ອັນນີ້ແຫຼະຄືຄວາມຈຳເປັນ ຄວນຈະມີປະກັນສຸຂະພາບໄວ້. ຖ້າຫາກທ່ານໃດສົນໃຈລາຍລະອຽດກ່ຽວກັບປະກັນສຸຂະພາບ, ຕ້ອງການວາງແຜນປະກັນສຸຂະພາບໃຫ້ຕົນເອງ, ກໍສາມາດຕິດຕໍ່ມາປຶກສານຳຂ້າພະເຈົ້າໄດ້ເນາະ. ຂໍຂອບໃຈ.